ໄປແບບຊີ້ກໍໄດ້. ແນບຄັກດີເນາະ. ງາມເນາະ. ເອີ ງາມ. ຈັບແຕ່ເງິນແບບນີ້ ກຳແລ້ວອ້າຍບຸນຄົງວ່າ ປະກ່ອນເງິນ ແບບວ່າໄປປະບົນພື້ນກ່ອນແຫຼະ. ໂອ້ ລືມເລີຍ ແບບວ່າຄືມັນຕິດເລີຍ ມືນັ້ນກັບເງິນ. ຈັບແບບບໍ່ຍອມວາງເລີຍ. ໂດຍ.ໂດຍ ສະບາຍດີ. ສະບາຍດີ. ໂອ້ ໄດ້ວົງ ແລະບານປະຕູໃໝ່ເນາະ. ໂດຍ. ເອີ ຄັກແທ້ມາວັນນີ້. ຊິປ່ຽນໂຕໃດນີ້? ຮະ? ປ່ຽນປະຕູໂຕນີ້ບໍ່? ໂອ້ ປັບເລີຍເນາະ. ງາມໆໆ ພີ່ນ້ອງເອີຍ. ໂອ້ ມາອີກບັດນີ້ ເຖິງວ່າໄດ້ເຫັນປະຕູໃໝ່ເນາະ. ໂດຍ. ສະບາຍດີ ສະບາຍດີ. ຢູ່ດີມີແຮງ. ໂດຍ. ຊິບໍ່ປານໃດດອກເນາະ. ແລ້ວລະບໍ່ໄຮ່ນະ? ຄືໄຮ່ ແລ້ວແລ້ວ. ປູກແລ້ວເຂົ້າ? ຍັງຢູ່. ໂອ້ຍ ປູກແມ້ ຝົນຕົກແລ້ວແມ້. ແໝ ມາຮອດກິນຂະໜົມແລ້ວ ບ່າວຕູນກໍຫິວ ພີ່ນ້ອງເອີຍ. ມາພົບເຈີກັນເນາະ. ໂດຍ. ທັກທາຍສະບາຍດີເດີພີ່ນ້ອງ ກາບສະບາຍດີ ແລະ ສະຫວັດດີເບິດທຸກຜູ້ທຸກຄົນເນາະ. ພົບເຈີກັນ ເອົາມາຕັ້ງແຕ່ມື້ໃດ? ຫາກະມື້ນີ້ອ້າຍ. ໃໝ່ໆ ສົດໆ ຮ້ອນໆ ນີ້. ໂດຍ. ຝົນຕົກຮຳຊັບ. ໂດຍ. ເອີຍ ເນາະ ຄັກດີນີ້ພີ່ນ້ອງເອີຍ. ເທົ່າໃດເອີຍ ນີ້ຄືມາແບບຄັກແທ້ນີ້? ໝົດນີ້ທັງໄມ້ໂຕນັ້ນ ອັນນັ້ນ ລູກຕິ່ງຫຍັງກະ 7 ລ້ານ 3 ແສນ 30 ພັນບໍ່ ນ້ອງກໍລືມ 7 ລ້ານປາຍແລ້ວ. ໃຜເປັນຄົນຊື້ມາໃຫ້? ອ້າຍເຂີຍ ແລ້ວກະພໍ່ນ້ອງລ້ຽງມາຊ່ອຍເຮັດນີ້ ແບບວ່າຊື້ມາກະປະກອບຢູ່ເຮືອນເດ້ ປະກອບຢູ່ເຮືອນອ້າຍເຂີຍເດ້. ອັນນີ້? ໂດຍ. ແບບວ່າຢູ່ນີ້ບໍ່ມີໄຟຟ້າ. ອັນນີ້ປະກອບຮຽບຮ້ອຍແລ້ວບໍ່ນີ້ນະ? ໂດຍ. ເອີ ນຶກ ບ່າວຕູນຄິດວ່າ ອັນນີ້ເດ້ພີ່ນ້ອງເອີຍ ແບບວ່າເພິ່ນເຮັດມາແບບ ອັນມາແຕ່ພຸ້ນເລີຍເດ້ ບໍ່ແມ່ນເນາະ. ເອີ ປະກອບແມ່ນຫຍັງຮຽບຮ້ອຍແລ້ວ. ໂດຍ. ປັບເລີຍແມ່ນບໍ່? ແໜ້ນເລີຍແມ່ນບໍ່? ໂດຍ ແຕ່ວ່າຍັງບໍ່ທັນໃຊ້ອັນ ໃຊ້ບານພັບມັນໄດ້ໃສລະ? ຢູ່ເທິງເຮືອນ. ຊິຮ້າງແນ່ໂຕນີ້ເນາະ. ໂດຍ ແບບວ່າຢ້ານມັນອັນນັ້ນ ນະ. ອັນນີ້ປະຕູໃຫຍ່ ປະຕູໃຫຍ່ບໍ່? ໂດຍ. ມື້ກີ້ນີ້ກະຕິດກັນ ແຕ່ວ່າຢ້ານມັນຫຼຸດໄປແລ້ວ ມັນຫຼຸດ. ໂດຍ. ໂອ້ຍ ຊ່າງວ່າແທ້ເນາະ. ແລ້ວ ແຕ່ຍັງບໍ່ທັນແລ້ວເນາະ. ເອີ ໂອ້ຍ ມັນຫຼຸດແມ່ນຄວາມລາວອີ່ຫຼີ. ເອີ ຍັງບໍ່ທັນໄດ້ໃສ່ບານພັບ ສາມາດຍົກຍ້າຍໄດ້ຢູ່ດອກເນາະ. ໂດຍ. ແມ່ນຄວາມພີ່ນ້ອງເອີຍ. ໂອ້ ຈັກບານນີ້ ບົງໃຫຍ່ນີ້? ສາມ ສາມບານ. ໂດຍ. ປ່ອງຢ້ຽມສອງ. ໂດຍ. ຄືຈະປ່ຽນໂຕນີ້. ໂດຍ. ຄັກແລ້ວບາດນີ້ ຄັກແລ້ວເນາະ. ປ່ອງຢ້ຽມໃສ່ໂຕໃດແດ່? ປ່ອງຢ້ຽມ ສອງ. ເບິດນີ້ 7 ລ້ານປາຍ. ໂດຍ. ພ້ອມໄມ້ເສັ້ນນຳແດ່. ໂດຍ. ລູກຕິ່ງພ້ອມ ແລ້ວກະຕະປູອີ່ຫຍັງແດ່. ລູກຕິ່ງນຳ ເຮັດບັນໄດນຳບໍ່? ໂດຍ. ດີລະ ດີລະ ພີ່ນ້ອງເອີຍ. ອັນນີ້ລະ ພີ່ນ້ອງເພິ່ນກະຄອມເມັນຢູ່ເດ້ ພີ່ນ້ອງເອີຍ ກ່ຽວກັບບັນໄດນີ້ ຂັ້ນບັນໄດນີ້ ເປັນຫຍັງຄືຈັ່ງວ່າມີສີ່ຂັ້ນ ບ່າວຕູນເອີຍ ວ່າຊັ້ນ. ບັນໄດຄູ່ນີ້ມັນເປັນບັນໄດພີໄດ໋ວ່າ. ໂດຍ. ຕ້ອງບັນໄດຄີກ. ນີ້ແຫຼະວ່າຊິເຮັດໃໝ່ເລີຍ. ຕຽມໃໝ່ແລ້ວ. ໂດຍ. ພ້ອມທັງລູກຕິ່ງນຳແດ່. ຊິໄດ້ຈັກຄັນເຮີ້ຍບາດນີ້? ຕ້ອງຍື່ນອອກມາພີ້ເດ້ນີ້ເນາະ. ໂດຍ. ຍ. ຍື່ນລົງມາພີ້ແດ່ໜ້ອຍໜຶ່ງເນາະ ໃຫ້ໄດ້ຫ້າເນາະ. ໂດຍ. ຕ້ອງເຮັດແບບອັນນັ້ນຄັກແນ່ບໍ່? ແບບວ່າກໍ່ຫຍັງຄັກແນ່ບໍ່? ໂດຍ. ໂອ້ ຄັກໆໆໆ ພີ່ນ້ອງເອີຍ ມາເນາະ ກໍດີໃຈນຳຫຼາຍໆເນາະ ທີ່ ໂດຍ. ງົບທາງໃດນີ້ນ້ອງ? ທາງບ່າວບຸນຄົງ. ໂອ້ ຜູ້ໃຫຍ່ທາງບ່າວບຸນຄົງບໍ່? ໂດຍ. ຝາກເງິນມາພໍໄດ້ສ້ອມແຊມ ສ້ອມຫຼັງໃຫຍ່ເລີຍບໍ່ເອີຍ? ສ້ອມຫຼັງໃຫຍ່ເລີຍເນາະ. ໂຕຂີ້ຕະໄພເດ້ຊະ. ຂີ້ຕະໄພແບບໃດ? ເອົ້າ ໂຕນັ້ນເດ້ ເຮືອນຄົວໂຕທີ່ວ່າໂຕຊິປ່ຽນຝານະ. ຍັງ. ຍັງບໍ່ໂຕນັ້ນນະ? ໂດຍ. ຈັກເຊັນນີ້? 7. 7 ເຊັນ. 7. ໂຕນີ້ນີ້ ໂຕນີ້ 380,000 ຕໍ່ເສັ້ນໜຶ່ງນະ. ໂດຍ ກັບອັນນີ້ມີແຕ່ສອງ ໂຕນີ້ 2 ແສນເທົ່າໃດກໍ ແພງຢູ່ແຫຼະ ຫຼືວ່າ 3 ແສນ ລືມຄືກັນ. ບໍ່ ໄປນຳເຂົາແຕ່ກໍລືມ ເນາະ. ໂດຍ. ລືມເປັນແທ້ ເຫັນວ່າກະ ໂຕນີ້ນີ້ຊິເປັນ 5 ຄູນ 10 ປະຈັກອັນນີ້ເນາະ. ໂດຍ. ຄິດວ່າໄດ໋ພີ່ນ້ອງ ໂຕນັ້ນຊິເປັນ 5 ຄູນ 12 ປະຈັກ ຄັນບໍ່ຊັ້ນກໍ 15 ເຊັ່ນໂຕໃຫຍ່ນະ. ໂຕນີ້ນີ້ມາປ່ຽນໂຕໃດ? ໂຕນີ້ຊິໃສ່ ຢ້ານຄັນໄດບໍ່ ຫຼືວ່າ ໂອ້ ໂຕນີ້ຈະເປັນຂອງຕີນ ແລ້ວກໍຄັນໄດເລີຍ ເຮັດແບບນັ້ນ ຢູ່ນຳກັນເລີຍ. ໂດຍ. ໃຜຊິມາເຮັດ? ອ້າຍເຂີຍ. ອ້າຍເຂີຍ. ໂດຍ. ໃຜ? ອ້າຍເຂີຍຢູ່ບ້ານວັງບິງ. ບ້ານຫຍັງເກາະ? ບ້ານວັງບິງ ບ້ານທາງທ່າແຮ່ເດ້. ບ້ານວັງບິງ. ໂອ້ ເຂົ້າບ້ານທາງສະມູນເດ້ອ້າຍ. ຕົງຂ້າມ ອັນຕົງຂ້າມກັບອັນທາງເຂົ້າອັນບ້ານສະມູນນັ້ນບໍ່? ໂດຍ. ບ້ານຕາແຮ່. ໂດຍ. ເຂົ້າເສັ້ນດຽວກັນເນາະ ເພາະວ່າທາງອ້າຍເຄີຍເຂົ້າຢູ່ແຖວນັ້ນນະ. ເຄີຍເຂົ້າໄປຢູ່ພີ່ນ້ອງ ຮອບກ່ອນໆພຸ້ນແຫຼະເນາະ. ເພິ່ນລົງມືເຮັດມື້ໃດນີ້? ມື້ອື່ນເລີຍ. ມື້ອື່ນເລີຍແມ່ນບໍ່? ໂດຍ. ເພາະວ່າເຄື່ອງເຮົາຄົບແລ້ວເນາະ. ແບບວ່າຊິເຮັດທັນເວລາ ແບບວ່າລາວກະຊິປູກເຂົ້າຄືກັນເດ້. ແບບວ່າມັນມີດອງ ລາວກໍເລີຍພັກ ຍາມດອງນີ້ລາວກໍເລີຍມາຊ່ອຍຢູ່ນີ້ກ່ອນ. ເລັ່ງມື. ໂດຍ. ເພາະວ່າຟ້າວແບ່ງເວລາເຮັດແດ່ເນາະ. ໂດຍ. ຄັກແຫຼະພີ່ນ້ອງເອີຍ ຢ້ານຝົນຕົກອີກເດ້. ຕົກແຮງຢູ່ບໍ່ຢູ່ພີ້ນະ? ຕົກແຮງຄືກັນ ຕອນໄດ້ລະສອງສາມມື້ແລ້ວ ຕອນທີ່ຝົນຕົກແຮງກະມີລົມນຳ. ບັດຢູ່ບ້ານມັນຄືຮ້ອນແທ້ຊັ້ນ ຄືບໍ່ໃຫ້ມັນໄປຕົກຢູ່ແຖວບ້ານອ້າຍແດ່? ຢູ່ ມື້ນີ້ກະຕົກ ແຕ່ວ່າຕົກຄ່ອຍຢູ່ນີ້. ແຕ່ຢູ່ບ້ານສະກີມກີ້ນີ້ແຮງເດ້ ຝົນຕົກເດ້. ອ້າຍຂຶ້ນມາຮອດກໍຍັງນຳລົງຕັ້ງແຕ່ອັນນີ້ ກ່ອນຊິຮອດບ້ານນີ້. ໂດຍ. ຕົກໜ້ອຍແຮງ ປຽກມັນບໍ່? ກະບໍ່ ບໍ່ໄດ້ປຽກ ບໍ່ ຖືວ່າປອດໄພໄດ໋. ໂດຍ. ນັ່ງລົດຂຶ້ນມານຳບ່າວຊຽງ. ໂດຍ. ເອົາລົດຈັກຂຶ້ນທ້າຍລົດໃຫຍ່ ຖືວ່າລອດໄປ. ຄິດວ່າຂີ່ລົດຈັກແລ້ວບໍ່ໄດ້ປຽກ ຝົນຕົກແຮງປານນັ້ນເມື່ອກີ້ນີ້. ໂອ້ ຂັບຂີ່ລົດຈັກບໍ່ປຽກນີ້ ມີແຕ່ຈອດໄວ້ເທົ່ານັ້ນແຫຼະ. ໂດຍ. ຈອດຊົນຝົນເທົ່ານັ້ນແຫຼະ. ຂີ່ລົດໃຫຍ່ມານຳບ່າວຊຽງ. ໂດຍ. ຂຶ້ນໄປຮອດແລ້ວກະຝົນລັດທາງພີ່ນ້ອງເອີຍ ຂຶ້ນມາ ປາດໂທ້ ບໍ່ຈັກ ຮັບໄປເຮີ້ຍ ຈັກໄປ ຮັບໂລດ ຄຸຍໂລດ. ມີສາຍເຂົ້າລ້ວນລະບັດນີ້ ອ້າຍບຸນຄົງ. ໂອເຄ ຄຸຍໂລດ. ແມ່ນບໍ່? ໂລ ໂລ ໄຟດັບ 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 ບໍ່ມີໄຟຟ້າຢູ່ເຮືອນນ້ອງ. ມື້ອື່ນເຂົາເຮັດ ມື້ນີ້ເຂົາ ອັນນັ້ນເຂົາເມືອໝົດແລ້ວ ມື້ອື່ນເຂົາໄປ ແບບວ່າເຂົາມີວຽກຕໍ່ເດ້ ເຂົາເລີຍ ມື້ອື່ນເຂົາມາເຮັດຄືນ. ໂອເຄ. ວ່າລະອ້າຍບຸນຄົງ ໃຜ? ລາວ ອ້າຍບຸນຄົງລາວໂທຖາມວ່າອ້າຍເຂີຍແບບວ່າລາວເຮັດຕໍ່ຫຼືບໍ່ ແບບວ່າຕອນແລງນີ້ ແຕ່ວ່າອ້າຍເຂີຍລາວມີວຽກກໍເລີຍລາວເມືອແລ້ວ. ກໍໄດ້ ເອົາເປັນມື້ອື່ນ. ໂດຍ. ມື້ອື່ນນະ ຈັ່ງຄ່ອຍມາດຳເນີນການເນາະ. ໂດຍ. ເພິ່ນເຮັດສ່ວນໃດກ່ອນນີ້? ປະຕູ. ໂຕເຮືອນໃຫຍ່ໄປໄດ້ເນາະ. ໂດຍ. ອໍ ອັນນີ້ນີ້ຖືວ່າໄດ້ວັດແມ່ນຫຍັງຕັດຮຽບຮ້ອຍແລ້ວບໍ່? ໂດຍ. ເຊາະອີ່ຫຍັງຮຽບຮ້ອຍແລ້ວເນາະ? ໂດຍ ຕັດໝົດຮຽບຮ້ອຍແລ້ວ ແລ້ວເຂົາແທກຮຽບຮ້ອຍໝົດແລ້ວ. ແທກຮຽບຮ້ອຍແລ້ວ. ໂດຍ. ປະຕູທາງຂຶ້ນ ປະຕູທາງເຂົ້ານີ້ພີ່ນ້ອງເອີຍ ນີ້ ກໍແມ່ນ ໜຶ່ງ ສອງ ສາມ ເນາະ. ໂດຍ. ປິດຄັກ ບໍ່ເຫັນຮຸ່ງເດ້ນ້ອງເອີຍ ຫຼອດໄຟແຮງໜ້ອຍຢູ່. ຮະ? ຫ້າ ປະຕູໃຫຍ່ສາມ ປະຕູນ້ອຍສອງ. ແມ່ນບໍ່? ໂດຍ. ງາມພີ່ນ້ອງເອີຍເນາະ ກໍຖືວ່າໂອເຄຢູ່. ຄັນວ່າປະຕູຫ້າ ຊື່ປະຕູຫົກກໍບໍ່ໄດ້ແລ້ວ ມີແຕ່ປະແຫຼະ. ກໍຕ້ອງເບິ່ງປະຕູກ່ອນນະອ້າຍເນາະ. ແນວມັນແຫຼະ ຕ້ອງເບິ່ງກ່ອນແຫຼະວ່າຂອບໂຕນັ້ນແຫຼະ ໂຕເຮືອນເຮົານະ. ໄດ້ການ ໄດ້ການພີ່ນ້ອງເອີຍ. ໂອ້ ດີໃຈນຳຫຼາຍໆ ມາອີກຮອບນີ້ຖືວ່າໄດ້ປະຕູມາປ່ຽນເນາະ. ຄັກລະ ຄັກລະ ເພາະວ່າຊິມາໃສ່ທັງພີ້ນຳເນາະ. ໂດຍ. ໂຕໃນໂຊນໂຕນີ້ເນາະ ພີ່ນ້ອງເອີຍ. ແລ້ວເຂົ້າໂຕຊິບໍ່ປຽກບໍ່ຊະເຮີ້ຍ? ປຽກຄືກັນ. ຮະ? ປຽກຄືກັນ. ແລ້ວເຂົ້ານີ້ໄດ໋. ໂດຍ. ເຮັດໄດ້ຊັ້ນບັດ? ຄັນວ່າຝົນຕົກແຮງກະມັນປຽກໝົດແຖວນີ້ ແຕ່ວ່າມີແຕ່ບ່ອນເຂົ້ານັ້ນແຫຼະປອດໄພ ແບບວ່າແຜ່ບາດອີ່ຫຍັງ. ຢູ່ໃນນີ້ບໍ່? ໂດຍ. ເບິ່ງ ມາເບິ່ງກ່ອນພີ່ນ້ອງເອີຍ. ມຸມນີ້ລາວວ່າເນາະ. ນີ້ເບື້ອງນີ້ມັນສາດເຂົ້າໄປເດ້ອ້າຍ ເບື້ອງນັ້ນບໍ່ໄດ້ສາດ ແບບວ່າກົກກ້ວຍແດ່ບັງເດ້. ອໍ ແບບວ່າສັງກະສີກໍຮອດຢູ່ເທິງເລີຍ. ອໍ ພໍໄດ້ອັນໃບກ້ວຍບັງນຳແດ່. ໂດຍ. ກໍເລີຍກັນຝົນໄປນຳ. ໂດຍ. ສັງກະສີນີ້ກໍໝົດ ໝົດໄປແລ້ວ. ມັນໄປເບິດແລ້ວ. ໂດຍ. ຊິໄປໃສ? ມັນໄປໝົດແລ້ວເດນີ້ເດ. ເອີ ເນາະເຮີ້ຍ ຜູ້ໃດອັນໄປດຶງໃຫ້ມັນຂາດແນວນີ້? ຈັກ ໜູບໍ່? ໜູ ໂອ້ຍ ຄືວ່າແຂ້ວດີແທ້ ໜູກໍໄດ້. ໂດຍ. ມັນຈັງຫວະພໍດີເດ້ພີ່ນ້ອງ. ມີແຕ່ວ່ານີ້ແຫຼະ ເຈົ້າກໍຫາເອົາຕະປູແລ້ວມາຕອກອີກ ເອົາໄມ້ມາແນບນະ ເອົາຜ້າໄມ້ລະມາແນບ ແນບລຸ່ມ ແລ້ວກໍຕອກຕະປູໃສ່ ໄມ້ເປັນອັນນັ້ນຫັ້ນນະ ເປັນ ໂດຍ. ພໍໄດ້ປະຄັບປະຄອງໃຫ້ມັນຢູ່ນັ້ນນະ. ແຕ່ທາງນີ້ໂອເຄແລ້ວຫວາ? ຂ້າງທາງນີ້ບໍ່ໄດ້ນັ້ນບໍ? ໂດຍ. ບໍ່ໄດ້ພະບໍ? ໂອເຄ ທາງນີ້ ມັນບໍ່ໄດ້ໄປທາງນີ້. ເອີ ໄປແຕ່ທາງດຽວ. ໂດຍ. ເອົາ ຖືວ່າໄດ້ປ່ຽນແປງເນາະ. ທີແລກນ້ອງເພິ່ນວ່າເງິນເດືອນຈາກເຮັດໃບສຳມະໂນຄົວ ແລ້ວວ່າຊິປ່ຽນຝາໂຕນີ້ວ່າຊັ້ນ. ແລ້ວບັດນີ້ແຫຼະ ພໍດີມີທາງຜູ້ໃຫຍ່ທາງບ່າວບຸນຄົງໄດ້ຍື່ນມືມາຊ່ອຍຊື້ວົງປະຕູ ແລະ ບານເນາະ ຄົບຊຸດວ່າຊັ້ນຊະພີ່ນ້ອງ. ຖືວ່າໄດ້ກະກຽມຕຽມຈະມາປ່ຽນໂຕເຮືອນໃຫຍ່ນີ້. ໂອ້ ເພິ່ນເຈຍຮຽບຮ້ອຍ ເພິ່ນຕັດຮຽບຮ້ອຍເນາະ. ໂດຍ. ມາແລ້ວກໍຈັບຍົກຂຶ້ນໄປລົດ ໃສ່ລົດໜ້ານີ້ເນາະ. ໂດຍ. ໂອ້ ຄັນບໍ່ໄດ້ລາວກໍເອົາຈັກສະຕິງກໍຕັດ. ເອີ ໂອ້ ຈັກລາວກໍມາ ຕຽມພ້ອມ ໂຕໃດມັນບໍ່ເຂົ້າຕັດເລີຍ. ໂດຍ. ນັ້ນ ຫຍອກບໍ່ເຈົ້າເນາະ. ເຕັມຢູ່ກູນພູນຢູ່ບາດນີ້. ເອົາມາເບິດແລ້ວບໍ່ ພື້ນຢູ່ນາຢູ່ໄຮ່? ຍັງ ຍັງຢູ່. ໂດຍ. ອັນນີ້ເອົາມາແຕ່ໂຕທີ່ແບບວ່າໂຕສັ້ນ ແຕ່ແບບວ່າໂຕຍາວ ໂຕຍັງ ຍັງຢູ່ໂຕນັ້ນ. ໂດຍ. ແຕ່ວ່າຄ່ອຍທະຍອຍເອົາມາເທື່ອນິດເທື່ອໜ້ອຍເນາະ. ໂດຍ. ໂອ້ ຄັກເດພີ່ນ້ອງເອີຍ. ດຽວໃບໜຶ່ງກໍແພງເຕີບໄດ໋ນີ້ນະເນາະ. ໃບແບບຊີ້ກໍໄດ້. ແນບຄັກດີເນາະ. ງາມເນາະ. ເອີ ງາມ. ມື້ວານນີ້ຈົນບໍ່ໄດ້ກິນເຂົ້າ ດີໃຈ. ເວົ້າອີ່ຫຼີນະ. ແທ້ ແບບວ່າອ້າຍບຸນຄົງລາວ ແບບວ່ານ້ອງບໍ່ຮູ້ເຫັນລາວມາມອບເງິນ ແບບວ່າຊິຊື້ປະຕູອີ່ຫຍັງນີ້. ນ້ອງບໍ່ຮູ້ເດ້. ມາແບບເຊີໄພເລີຍນະນີ້ເນາະ. ໂດຍ ແລ້ວແບບວ່າລາວອອກມາແລ້ວກະ ລາວໃຫ້ນ້ອງຈັບ ເຫັນແບບວ່າລາວຊິຖ່າຍຮູບ ລາວວ່າໃຫ້ຂອບໃຈທາງຜູ້ໃຫຍ່ ເພິ່ນກະແບບວ່າດີໃຈແຮງຈົນ ສັ່ນເລີຍ. ໂດຍ ແບບວ່າອ້າຍບຸນຄົງ ຟ້າວໆກ່ອນ ແບບວ່າລາວໃຫ້ຂອບໃຈວ່າຟ້າວໆ ດີໃຈແຮງເດ້ ແບບວ່າລືມເລີຍ ແບບວ່າຊິຂອບໃຈແບບໃດ ແບບວ່າຊິເວົ້າແບບໃດ ແລ້ວກໍລືມເລີຍ ແບບດີໃຈແຮງເດ້. ຊິເວົ້າງ່າຍໆກໍແບບຍັງຕັ້ງຫຼັກບໍ່ທັນ. ໂດຍ. ມາແບບເຊີໄພແຮງອີ່ຫຼີ. ໂດຍ. ບໍ່ໄດ້ສົ່ງຊິກນະບໍ່ ທາງບ່າວບຸນຄົງກໍໄດ້ ສົ່ງຊິກບອກດີກວ່າ ເຫັນວ່າກັນເນາະ. ບໍ່ ລາວໂທຖາມຢູ່ ລາວເວົ້າວ່າ ນ້ອງ ມື້ອື່ນຢູ່ເຮືອນບໍ່ ອ້າຍຊິໄປຫາ. ແລ້ວນ້ອງກໍວ່າ ອ້າຍມີວຽກຫຍັງນໍ ລາວວ່າ ບໍ່ ອ້າຍຊິຖ່າຍຄລິບຊື່ໆ ລາວເວົ້າ. ກໍເລີຍບໍ່ຮູ້ວ່າລາວຊິມາມອບເງິນວ່າຊິເຮັດປະຕູເດ້. ອໍ ບໍ່ຄິດວ່າຊິແບບວ່າໄວປານນັ້ນ ແບບບໍ່ຄິດວ່າຊິໄດ້ເດ້. ກໍເລີຍດີໃຈແຮງ ຈົນເຮັດຫຍັງບໍ່ຖືກ. ໂດຍ. ໃຫ້ຂອບບຸນຂອບຄຸນຈົນວ່າຕັ້ງສະຕິກ່ອນ. ໂດຍ. ຈັບແຕ່ເງິນແບບນີ້ກຳແລ້ວ ອ້າຍບຸນຄົງວ່າ ປະກ່ອນເງິນ ແບບວ່າປະ ປະບົນພື້ນກ່ອນແຫຼະ. ໂອ້ ລືມເລີຍ ແບບວ່າຄືມັນຕິດເລີຍ ມືນັ້ນກັບເງິນ ຈັບແບບບໍ່ຍອມວາງເລີຍ. ໂດຍ. ພໍຮູ້ວ່າເງິນຈຳນວນນີ້ເປັນຂອງເຮົາແລ້ວ ຈັບບໍ່ປ່ອຍເລີຍບາດນີ້. ໂດຍ ແບບວ່າດີໃຈແຮງ ທັງໄດ້ປະຕູນຳເດ້. ເຮັດຫຍັງບໍ່ຖືກເດ້ເນາະ. ໂດຍ. ປົກກະຕິແຫຼະ. ເທົ່າໃດກໍເພິ່ນມາມອບໃຫ້? 10 ລ້ານ 9 ແສນ. 10 ລ້ານ 9 ແສນ. ໂດຍ. ແຕ່ວ່າຊື້ໄປນີ້ກໍເບິດໄປ 7 ລ້ານປາຍ. ໂດຍ. ແລ້ວບັດນີ້ເພິ່ນເອົານຳຄ່າເຮືອຄ່າແຮງເທົ່າໃດຊັ້ນລະ? ອ້າຍເຄີຍບໍ່? ບໍ່ ບໍ່ໄດ້ຈ້າງ ວ່າຊິໃສ່ນ້ຳມັນລາວ ມີແຕ່ໃສ່ນ້ຳມັນລາວ ລາວມາຊ່ອຍ. ໃສ່ນ້ຳມັນລາວ. ໂດຍ. ໃສ່ນ້ຳມັນລົດຈັກລາວນີ້ບໍ່? ລົດອັນນັ້ນ ລົດລາວແກ່ເດ້ ລົດຊິງ. ຄືລົດໄຖຫັ້ນແຫຼະອ້າຍ ແຕ່ວ່າມັນບໍ່ຄືລົດໄຖເນາະ. ອັນນັ້ນລົດ ລົດກຳນັນນີ້ບໍ່? ໂດຍ ແບບວ່າລົດຄົນຜູ້ໃດນະ ຄືລົດໄຖຄືກັນ. ແມ່ນແລ້ວຊັ້ນພີ່ນ້ອງເອີຍ ບໍ່ ແບບວ່າ ແບບເຮົາໃຫ້ເພິ່ນນີ້ແຫຼະ ເຂົ້າບົງເຂົ້າບາດນີ້ຫຍັງ ແບບອັນເອົາໄມ້ຕອກມາຫຍັງເຮັດໃຫ້ມັນແລ້ວຮຽບຮ້ອຍຫັ້ນນະ. ໂດຍ. ເພິ່ນຄິດເທົ່າໃດຊັ້ນດອກ? ລາວບໍ່ໄດ້ຄິດ ລາວເວົ້າຊ່ອຍຊື່ໆ ແຕ່ຄັນວ່າເງິນເຫຼືອຈາກເຮັດຄັນໄດອີ່ຫຍັງກະ ນ້ອງວ່າຊິໃຫ້ລາວກິນນ້ຳກິນໃນເຫັນ. ຊິເວົ້າງ່າຍໆກໍຄືມາເຮັດໃຫ້ຊື່ໆ. ໂດຍ. ບໍ່ມີຄ່າຈົງຄ່າຈ້າງດອກ. ບໍ່ມີ. ຂໍແຕ່ວ່າໃຫ້ແລ້ວ. ໂດຍ. ຖ້າວ່າເງິນ ຖ້າວ່າມັນເຫຼືອກະ ທາງນ້ອງກະຊິໃຫ້ຄ່ານ້ຳຄ່າໃນເພິ່ນ. ໂດຍ. ກະດີພີ່ນ້ອງເອີຍເນາະ ມັນເພາະວ່າຊ່ອຍກັນນະນະ. ໂດຍ. ໃຫ້ເຂີຍ ໃຫ້ເຂີຍ ສ່ຽວຜົວຂອງເອື້ອຍ. ໂດຍ. ສ່ຽວກັບຄືທາງບ້ານເອີ້ນກັບພີ່ອ້າຍນັ້ນແຫຼະ. ໂດຍ. ເຮືອນນີ້ກໍລາວໝົດເຮັດ ເຂົາສອງຄົນແຫຼະເຮັດ. ບໍ່? ໂດຍ. ຫຼັງນີ້ເດ້? ໂດຍ. ແຕ່ເຂົາພໍ່ນ້ອງລ້ຽງນຳ ແບບວ່າຊ່ອຍຈັບຊ່ອຍຫຍັງເຫັນ. ແບບວ່າຫຼາຍຄົນຢູ່ ແຕ່ວ່າຕັ້ງໃຈເຮັດຄືເຂົາສອງຄົນ. ເວົ້າງ່າຍໆ ຜູ້ເພິ່ນເປັນແດ່. ໂດຍ. ແບບວ່າຜູ້ເພິ່ນມາສົມທົບນຳນີ້ກໍພໍໄດ້ຍື່ນໄມ້ຍື່ນຕອກໃຫ້. ໂດຍ. ພໍໄດ້ຈັບໄດ້ບາຍຊ່ອຍກັນນະ ວ່າແລ້ວກັນເນາະ. ໂດຍ. ຜູ້ທີ່ອອກແບບ ຫຼືວ່າຕັດສິນໃຈໄດ້ນີ້ແມ່ນມີຢູ່ສອງຄົນ. ໂດຍ. ໂອ້ ລາວເປັນຊ່າງເດ້ຊະນີ້ເນາະ. ລາວກໍເປັນຊ່າງຄືກັນ ແບບວ່າຊ່າງ ແບບວ່າເຮືອນແຖວບ້ານກໍລາວແຫຼະ ມັນຊ່ອຍເຮັດເດ້. ມັນກໍດີ ເຮົາກໍໜຶ່ງມາກໍລົດຄ່າໃຊ້ຈ່າຍ. ໂດຍ. ໃນຈຸດໆນີ້ເນາະ. ໂດຍ. ເພາະວ່າມັນ ນີ້ແຫຼະພີ່ນ້ອງເອີຍ ຖ້າຫາກວ່າເຮົາຈ້າງເພິ່ນອີກນີ້ກໍບໍ່ຮູ້ວ່າເພິ່ນຊິເອົານຳເທົ່າໃດເນາະ. ໂດຍ. ຖ້າສົມມຸດວ່າເຮົາຈ້າງຊ່າງທາງອື່ນຫັ້ນນະ ອາດຈະແພງແດ່ບາງເທື່ອນະ. ອັນນີ້ກໍດີແລ້ວ ຖືວ່າເຈົ້າໄດ້ລູກເຂີຍນີ້ເປັນຊ່າງເດ້ນີ້ ເນາະຕູ້ເນາະ ໄດ້ລູກເຂີຍເປັນຊ່າງເຮັດເຮືອນເດ້ນີ້ ສຳບາຍແຫຼະ. ສ່ຳລູກຊາຍ ແບບວ່າກໍລູກຊາຍອີກ ຄັນແບບວ່າ ຄັນໄດ້ລູກຊາຍ ແຕ່ວ່າລູກຊາຍທີ່ແບບວ່າບໍ່ເປັນອີ່ຫຍັງ ເຫັນແບບວ່າແຖວນີ້ມັກຊິ ເສບຢາອີ່ຫຍັງ ແບບວ່າສູບຢາອີ່ຫຍັງເຫັນ ພົວພັນໃນສິ່ງທີ່ມັນບໍ່ດີວ່າຊັ້ນຊະ. ໂດຍ ອັນນີ້ກະສ່ຳອ້າຍຄືກັນ ກວ່າອ້າຍອີກ ກວ່າອ້າຍອີກ. ໂດຍ ລາວຮັກແພງເດ້ ມີວຽກອີ່ຫຍັງລາວກະຊ່ອຍໝົດໃນເຮືອນໃນຊານ. ກະປົກກະຕິແຫຼະເນາະ. ໂດຍ ເຮັດແນວໃດກະສ່ຳຄອບຄົວດຽວກັນເດ້. ໂດຍ ແມ່ຜົວກໍຄືແມ່ເຮົາ ເພິ່ນກໍຄືທາງຜົວນີ້ກໍເພິ່ນແມ່ເມຍກໍຄືກັນກັບແມ່ເຮົານີ້ແຫຼະ. ເຮັດແນວໃດ ໂດຍ ເນາະ ຮັກແພງ ເບິ່ງແຍງກັນນີ້ແຫຼະ ກໍດີແລ້ວເນາະ. ໂດຍ ພໍໄດ້ຊົດຊ່ອຍກັນ ຖ້າວ່າບໍ່ໄດ້ແລ້ວນີ້ ຫ້ວຍ ຫາຊ່າງນີ້ກໍເຫງົາຢູ່ເດ້ເນາະ. ໂດຍ ບໍ່ຮູ້ວ່າເພິ່ນຊິເອົາເທົ່າໃດ. ຄັນວ່າຄ່າຊ່າງແບບອີ່ຫຍັງ ຄັນເຮືອນນີ້ຄົງຊິບໍ່ໄດ້ດອກ ແບບວ່າບໍ່ມີເງິນຈ້າງເຂົາເດ້ ຄັນລາວບໍ່ໄດ້ຊ່ອຍ. ກໍງ່າຍກໍແບບວ່າມັນເຫຼືອ ແລ້ວກໍຈັ່ງໃຫ້ຄ່ານ້ຳຄ່າໃນ ແລ້ວກໍຈັ່ງວ່າກັນເນາະ. ໂດຍ ເອົາ ດີລະ ດີລະ ພີ່ນ້ອງເອີຍ ໂອ້ຍ ດີໃຈນຳອີກຄັ້ງໜຶ່ງ. ຖືວ່າອັນນີ້ເປັນລາຍ ເພິ່ນເອີ້ນວ່າລາຍຫຍັງເພິ່ນ ລາຍໝາກກະລັອກ. ຈັກ ນ້ອງບໍ່ຮູ້ຄືກັນ. ຄັກແຫຼະເນາະ ມີແຕ່ວ່າໄດ້ ຄຳວ່າເງິນເດືອນກໍຢາກໃຫ້ມັນງາມ ກໍຊື້ສີມາທາເດີ. ໂດຍ ສີເຫຼັກນະ ສີທາໄມ້ນະ. ປ່ອງໜຶ່ງເທົ່າໃດບຸ ພີ່ນ້ອງເອີຍ ກະປະມານແສນ 200,000 ນີ້ ອີງຕາມຂະໜາດຫັ້ນນະ. ໂດຍ ຄັນວ່າທາກໍຕ້ອງທາໝົດ ແຕ່ວ່າສີໂຕນີ້ ໂຕນີ້ງາມ ໂຕນັ້ນບໍ່ງາມ ຄັນວ່າທາຕ້ອງທາໝົດເນາະ. ຢ້ານມັນບໍ່ເຂົ້າກັນບໍ່? ໂດຍ ເຮົາທາກັນໄວ້ເດ້ ທາກັນໄວ້ເດ້ ຢ່າມັນນະ ໃຫ້ມັນງາມໝ່ອງປະຕູນີ້. ແຕ່ວ່າມັນຢ່າງອື່ນ ແຕ່ມັນມີຫຼາຍສີ. ເອົ້າ ມັນໂຕເກົ່າເນາະ ມັນກະທານີ້ ມັນກະຢ້ານມັນບໍ່ກົມກືນກັນນະ. ໂດຍ ໂຕນີ້ມັນຍັງໃໝ່ເດ້ນີ້ ທຳຄວາມສະອາດ ທາກັນຫັ້ນກັນນີ້ ກັນມອດກັນຫຍັງຫັ້ນແຫຼະ. ໂດຍ ມັນຈະດີ ມັນຈະແຂງແຮງໄປອີກກັນ ນີ້ນະ ກໍຊິວ່ານີ້ ເອົາເນາະ ກະຖືວ່າລຽບຮ້ອຍ ກະຕູກປະຕີບລາວກໍໄດ້ ໝ່ອງນີ້ ໂອ້ຍ ພີ່ນ້ອງເພິ່ນວ່າ ໂອ້ຍ ຂີ້ຕະໄພຫັ້ນນະ ບໍ່ຕູດເດີວ່າຊັ້ນ ພໍດີບັງໜ້າເຮືອນຊື່ໆວ່າຊັ້ນ ເຮືອນຄົວເຈົ້ານີ້. ບໍ່ສຽງລາວໃຫ້ນ້ອງຢູ່ບ່ອນຕັ້ງນັ້ນ ລາວກໍ ໂອ້ ເວົ້າຄືຄົນໄດ້ລູກລາວເວົ້າ. ໃສ່ຢູ່ໃສວ່າ ລາວກໍຍັງບໍ່ໄດ້ເບິ່ງເດ້. ລາວແມ່ນຫຍັງເຮັດຕັ້ງ ເຮັດແບບບ່ອນເຂົານັ່ງ ກໍເຮັດແບບນີ້ເນາະ ອັນນີ້ ຄືຄົນຢູ່ກຳເນາະ. ເນາະ ເຮັດປັນສະແໜນຕິ ຈຸໄຟຢູ່ທາງລ່າງ ຂຶ້ນນອນຫັ້ນ ໂອ້ ມັນກໍສ່ຳຄົນຢູ່ກຳໂລດແລ້ວນະ. ເອົາເນາະ ຕູ້ເນາະ ມັນຄືໄດ້ເດ້ ພີ່ນ້ອງເອີຍ ຊ້ອມໄວ້ບໍ່? ຊ້ອມ. ເຮົາເຮັດຕຽມໄວ້ພ້ອມບໍ່? ໂດຍ ແມ່ເປັນຄົນເຮັດ ນ້ອງບໍ່ເປັນເຮັດແບບນັ້ນ. ເຈົ້າເຮັດບໍ່ເປັນ? ໂດຍ. ອັນນີ້ລາວຕຽມໄວ້ວາງຖ້ວຍວາງບ່ວງຊີ້ບໍ່? ໂດຍ. ໂອ້ເນາະ ນຶກວ່າຊ້ອມໄວ້ນອນສະແໜນ ຖ້າບັດມີລູກມີເຕົ້າເນາະ. ເອົາ ເວົ້າເຖິງເລື່ອງນ້ຳປະປາເນາະ ກະເປັນຈັ່ງໃດແດ່ ເສຍຈັກເດືອນແຫຼະ? ຍັງ. ຍັງຢູ່? ໂດຍ. ຍັງບໍ່ທັນໄດ້ເສຍບໍ່ຊະ? ຍັງ. ຊິເບິດເທົ່າໃດເດ້ເນາະ? ໂດຍ. ຄົງຊິບໍ່ຫຼາຍດອກ ບໍ່ຄ່ອຍໄດ້ໃຊ້ກໍຊິວ່ານີ້. ໃຊ້ຈັກກິໂລຈັກອັນນັ້ນນະ ປົກຄັກແທ້. ຢ້ານມັນນັ້ນບໍ່? ຢ້ານແດດຖືກບໍ່? ບ່ອນນີ້ບໍ່ ເຂົາເກັບເງິນນະ? ຫື? ແມ່ນບໍ່? ເຂົາໄລ່ບ່ອນນີ້ບໍ່? ຕົວເລກຫາກະໝູນແມ່ນຢູ່ໃນຫັ້ນແຫຼະ ແຕ່ວ່າທາງອ້າຍກະໄລ່ບໍ່ເປັນ ບໍ່ຮູ້ວ່າເພິ່ນບວກລົບຄູນຫານແນວໃດ. ໂດຍ. ອັນນີ້ນະ ມັນໂດດເບິ່ງຍາກນະພີ່ນ້ອງເອີຍ ຈັກເອົາອີ່ຫຍັງມາຄູນຫຍັງ ກະເພິ່ນເຄີຍບອກຢູ່ ແຕ່ວ່າບໍ່ຕູນເພິ່ນລືມ. ໂດຍ. ໂຕອັນນີ້ນະ ຄຳນວນໂຕເລກໄຟກໍຄືກັນ ເຕີໄຟ ເຕີນ້ຳຊີ້ນະ ເພິ່ນຈັກເອງດອກ ວ່າເພິ່ນວ່າຜູ້ເພິ່ນມາເກັບນະ. ໂດຍ. ຖືວ່າຍັງບໍ່ທັນໄດ້ເສຍ. ໄດ້ຫຍັງກິນເຂົ້າແລງມື້ນີ້? ກິນ ຈັກ ເວນ້ອງ ຕຣວຍ ຕຣວຍ ກິນໄກ່. ໂອ້ ຕົ້ມໄກ່. ໂດຍ. ໂອ້ ຄັກເລີຍນີ້. ໂອ້ ເປັນຕາແພງແທ້ນີ້ ໃຫຍ່ເລີຍເນາະ. ອ້າວ ລຸຍຢູ່ນີ້ ໂອ້ຍ ນັ້ນໆ ຍັງເບິດບໍ່ນ້ອງ? ຍັງ ເອົ້າ ອ້າ ມີໂຕງາມພີ່ນ້ອງເບິ່ງນີ້. ເອົ້າ ພຸ້ນນະ ລຸຍຢູ່. ນີ້ລະເຈົ້າເບິ່ງ. ໂຕແມ່ບໍ່ໂຕນີ້ນະ? ໂຕຜູ້. ໂຕນັ້ນ ນີ້ໆ ໂຕນີ້ໂຕແມ່ ໂຕນີ້. ເອີ ສີຄືກັນກັບແມ່ມັນເລີຍເນາະ. ໄດ້ພີ່ນ້ອງ ຊື່ໝູເດ້ງ. ໝູເດ້ງບໍ່ໂຕນັ້ນ? ໂດຍ. ໂອ້ ອ້ວນແທ້. ໝູເດ້ງ. ເອີ ໂຕຜູ້ຈັກໂຕ ໂຕຜູ້? ໂຕຜູ້ສາມໂຕ ໂຕອັນນັ້ນໂຕແມ່ສອງ. ເຂົາເອົາໄປແລ້ວໂຕໜຶ່ງ. ໃຜເອົາໄປລະ? ເຂົາເອົາໄປລ້ຽງ ຄົນຢູ່ບ້ານດົງ. ບໍ່? ໂດຍ. ເພິ່ນມາຂໍບໍ່? ໂດຍ. ງາມແທ້ພີ່ນ້ອງເອີຍ ລຸຍຢູ່ ໂອ້ຍ ອຸ້ຍ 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 ຢ້ານນະ. ອັນນີ້ກໍຕົວຜູ້ນີ້ເນາະ. ຕົວນັ້ນມັນອ້າຍເດ້. ໂດຍ ຕົວຜູ້ໝົດນີ້. ຕົວແມ່ຕົວດຽວນີ້. ໂດຍ ຍັງເຫຼືອຕົວດຽວ. ໄດ້ແນວແມ່ເພິ່ນດີເນາະ. ສີຄືກັນຄັກຂະໜາດພີ່ນ້ອງເອີຍ. ເບິ່ງໜ້າຕາມັນ. ເອີ ຄິວຢູ່ ຄືໝູເດ້ງເນາະ. ຄືບໍ່? ຄືໜ້າຕານີ້. ເອີ ຊື່ໝູເດ້ງ. ຖືວ່າເພິ່ນແພງເປັນພິເສດນະ ເບິ່ງຄັກແລ້ວພີ່ນ້ອງ ອັນນີ້ກໍໄດ້ເນາະ. ໂດຍ. ໂອ້ຍ ເອີ ກໍຖືວ່າໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ກະເດີນທາງຂຶ້ນມາເນາະ ຫຼັງຈາກທີ່ສູ້ວຽກສູ້ງານ ທາງບໍ່ຕູນກໍໄດ້ຫວ່ານເຂົ້າຫວ່ານນ້ຳ ກໍຖືວ່າຜ່ານພົ້ນໄປແລ້ວ ມື້ວານນີ້ແລ້ວຮຽບຮ້ອຍ. ອ້າຍ ປູກເຂົ້າບໍ່? ຢູ່ນາ. ໂດຍ. ລຳເອົາບໍ່ໄຫວ ບໍ່ມີຄົນເຮັດ ປູກເອົາຫວ່ານເອົາປີນີ້. ໂດຍ. ເອີ ທຸກເທື່ອນີ້ກໍ ທຸກປີກໍຊິຕົກກ້າ ໂດຍ ແລ້ວກໍລຳໄຮ່ລຳນານີ້ແຫຼະ ແຕ່ປີນີ້ນີ້ຫວ່ານເອົາ ຄົນມັນໜ້ອຍ. ປູກບໍ່? ໃຊ້ເຄື່ອງຢອດ. ໂດຍ. ໃຊ້ເຄື່ອງຢອດເອົາ ກໍຖືວ່າແລ້ວລະ ຊຸມໄຮ່ໃຫຍ່ເພິ່ນ ແຕ່ວ່າຍັງເຫຼືອແຕ່ແຖວນານູນ. ໂດຍ. ແລ້ວເພິ່ນຊິຢອດອີກຢູ່ພີ່ນ້ອງນະ ກໍຖືວ່າເບິດໄປຫຼາຍເຕີບ ໃນຮອບນີ້ກໍໄດ້ເນາະ. ເສົ້າແທ້ຕົວນະ ຮະ ຄືເສົ້າແທ້. ດຳ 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 ແນ່ ດຳແນ່ ເພນຈາມເດົາຮູບໃນ ດຳ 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 ເອົ້າ ປົກກະຕິ ຢ້ານໄດ໋ພີ່ນ້ອງ ແບບວ່າ ອັນນີ້ ດຳ ໂທດະ ເອົາລະມີລອດຊັ້ນບໍ່ ເພິ່ນນອນນັ້ນນະ ຄຶ່ງໃນນ້ຳມັນຄືຊຶມໆ ບໍ່ໄດ້ເປັນ ອີຫຍັງ ຕົວແມ່ບໍ່ນະ? ຕົວຜູ້ ຊ່ວງນີ້ແຫຼະມັນອັນນັ້ນນະ ຖືກພາກ ໂດຍ ທາງບ້ານນະ ແຕ່ບໍ່ເປັນຫຍັງດອກ ເບິ່ງແຂງແຮງຢູ່ ຫິວເຂົ້າປະຈັກ ກິນແລ້ວ ເອີ ອ້ວນແຮງອີ່ຫຼີເນາະ ໂດຍ ລຸຍຊົມວ່າຊື່ໝູເດ້ງອີ່ຫຼີເດ້ອັນ ໝູເດ້ງອັນນີ້ ໝູເດ້ງອັນນີ້ ເອົາ ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າຈັກໜ້ອຍຍ່າງໄປເອົາຂະໜົມມາເດີ ຢູ່ໃນລົດພຸ້ນເດີ ໂດຍ ເອົາຂະໜົມມາຕ້ອນແລ້ວ ບໍ່ໄດ້ມີຫຍັງມາຕ້ອນໄດ໋ ບໍ່ເປັນຫຍັງ ເອີ ຖືວ່າທີມງານກໍໄດ້ ຖືວ່າບໍ່ມີມາຢ້ຽມຢາມກໍໄດ້ ໂດຍ ຖືວ່າທີມງານກໍໄດ້ລົງເມືອນຳແດ່ ກັບຂຶ້ນມານຳແດ່ ກໍຟັງເບິ່ງຈັກມື້ສອງມື້ພີ່ນ້ອງເອີຍ ສອງສາມມື້ ບໍ່ຕູນກໍຊິໄດ້ລົງໄປອີກຄືກັນນັ້ນແຫຼະ ທ່ຽວໄປທ່ຽວມານີ້ແຫຼະ ໂດຍ ໄດ້ຫຼາຍຊັ້ນເນາະ ໄປ ຢູ່ດີມີແຮງ ໂດຍ ຂໍຕົວຈົບຄລິບ ປິດຄລິບກ່ອນ ໂດຍ ສະບາຍດີ ດີໃຈນຳອີກຄັ້ງໜຶ່ງເດີ ໂດຍ ໂອເຄ ດຽວມື້ອື່ນລໍເບິ່ງລໍຊົມນຳກັນພີ່ນ້ອງເອີຍ ວ່າໃສ່ປະຕູບານໃໝ່ເພິ່ນຊິເປັນແນວໃດເນາະ ໂດຍ ດຽວຖ້າເບິ່ງຖ້າຊົມນຳກັນ ຢູ່ດີມີແຮງພີ່ນ້ອງ ເບິດສູ່ຜູ້ສູ່ຄົນເນາະ ລ່ຳລາແລະ ສະບາຍດີເດີພີ່ນ້ອງເດີ.